ລອງໃສ່ແວ່ນການຈັດການສະພາບແວດລ້ອມໃນການເຮັດວຽກ ແລະ ສຳຫຼວດສະຖານທີ່ການເຮັດວຽກວ່າມີການຈັດການຄວາມປອດໄພດີ ຫຼື ບໍ່ມີສິ່ງໃດຍັງຂາດໃນການເບິ່ງແຍງ ຫຼື ບໍ່. ສະພາບແວດລ້ອມການເຮັດວຽກທີ່ສະອາດ ແລະ ເປັນລະບຽບ ຄືພື້ນຖານຂອງການເຮັດວຽກກະເສດທີ່ສະດວກ ແລະ ປອດໄພ. ຄວນຈັດການພື້ນທີ່ບ່ອນຍ່າງໃຫ້ໂລ່ງ ແລະ ກວ້າງພໍສຳລັບຄົນ ແລະ ລົດເຂັນຜ່ານໄດ້ງ່າຍ ເພື່ອຫຼຸດອຸບັດຕິເຫດການມື່ນລົ້ມ. ຄວນຈັດກຽມອຸປະກອນການກະເສດໃຫ້ຊອກໄດ້ງ່າຍ ແລະ ສາມາດນຳມາໃຊ້ໄດ້ສະດວກ. ສະຖານທີ່ເຮັດວຽກກໍເຊັ່ນກັນ ຄວນຈັດໃຫ້ສະອາດ ແລະ ເປັນລະບຽບເພື່ອຄວາມສະດວກໃນການເຮັດວຽກ. ໂດຍສະເພາະສານເຄມີທາງການກະເສດ ບໍ່ຄວນວາງໄວ້ຊະຊາຍບໍ່ເປັນລະບຽບ. ສານເຄມີທາງການກະເສດຄວນເກັບໄວ້ໃນຕູ້ເກັບເຄື່ອງສະເພາະທີ່ມີການຈັດລະບຽບ ແລະ ລັອກດ້ວຍກະແຈ. ນອກຈາກນີ້, ພື້ນທີ່ໃນເຮັດວຽກການກະເສດຄວນຈະຕ້ອງຮັກສາຄວາມສະອາດຢູ່ສະເໝີ ເນື່ອງຈາກເຊື້ອລາ ແລະ ຈຸລິນຊີເຕີບໃຫຍ່ໄດ້ງ່າຍ. ເຖິງແມ່ນວ່າຈະມ່ວນສ່ຳໃດໃນການເຮັດວຽກ, ແຕ່ກໍຄວນພັກເປັນໄລຍະ, ຄວນມີການຈັດກຽມພື້ນທີ່ພັກຜ່ອນແຍກໄວ້ຕ່າງຫາກສຳລັບການພັກຜ່ອນຢ່າງສະດວກສະບາຍ. ເພື່ອການເຮັດວຽກທີ່ສະດວກສະບາຍ ແລະ ມີປະສິດທິພາບ, ໃຫ້ສຳຫຼວດສະພາບແວດລ້ອມໃນການເຮັດວຽກ.